ກັບສະບາຍດີເດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນພີ່ນ້ອງ. ຄລິບນີ້ຢູ່ທີ່ບຸນບ້ານນາກະຫານພີ່ນ້ອງ, ບຸນບັ້ງໄຟເນາະ, ປະເພນີງານບຸນບັ້ງໄຟຢູ່ທາງເມືອງພີນ ແຂວງສະຫວັນນະເຂດ ຢູ່ທີ່ໝູ່ບ້ານນາກະຫານ ທ່ານຜູ້ຊົມເອີຍ. ຕອນນີ້ເຮົາຍັງຫາກະມາຮອດຈຸດໜຶ່ງພີ່ນ້ອງເອີຍ, ກະຄືຕອນນີ້ຢູ່ວົງດົນຕີເທບພອນໄຊ, ວົງດົນຕີທີ່ວ່າດັງນັ້ນແຫຼະໃນປະເທດລາວເນາະພີ່ນ້ອງເອີຍ. ເພິ່ນກໍໄດ້ມາລົງຕິດຕັ້ງຕູ້ທາງຫຼັງບ່າວທິດນີ້. ດຽວບ່າວທິດຊິຖ່າຍບັນຍາກາດລອບໆໃຫ້ທ່ານຜູ້ຊົມຊົມນຳກັນເນາະພີ່ນ້ອງ. ມື້ນີ້ກໍບ່າວສາລີເພິ່ນກໍມາຖ່າຍຄລິບຄືກັນທ່ານຜູ້ຊົມເອີຍເນາະ. ເນາະ ດຽວໄປຮັບຊົມນຳກັນ ບັນຍາກາດຢູ່ງານບຸນບັ້ງໄຟພີ່ນ້ອງເອີຍ. ຊິມີບັ້ງໄຟຫຍັງແດ່, ບັ້ງໄຟແສນ ບັ້ງໄຟລ້ານ ກໍຖ້າເບິ່ງນຳກັນເດີທ່ານຜູ້ຊົມເດີເນາະ. ຕອນນີ້ກໍຕອນທ່ຽງ, ບັນຍາກາດຕອນທ່ຽງປະມານ 11 ໂມງປາຍທ່ານຜູ້ຊົມເອີຍເນາະ. ຖ້າຮັບຊົມນຳກັນເດີທ່ານຜູ້ຊົມ. ຊິເລາະເບິ່ງບັນຍາກາດງານບຸນ, ເລາະເບິ່ງຜູ້ແຊບຜູ້ສາວແຖວບ້ານງານບຸນນີ້ແຫຼະພີ່ນ້ອງເອີຍ. ວິຖີຊີວິດ ປະເພນີງານບຸນ, ເລາະເບິ່ງຜູ້ເຖົ້າຜູ້ແກ່ ຜູ້ໜຸ່ມຜູ້ນ້ອຍເນາະພີ່ນ້ອງ. ຊິເປັນຈັ່ງໃດ ຖ້າເບິ່ງນຳກັນ. ສາວບ້ານນາກະຫານ ຊິງາມສົມຊື່ລືຊາຫຼືບໍ່ເນາະທ່ານຜູ້ຊົມເນາະ. ມາ ດຽວພາເລາະເບິ່ງນຳກັນ ຮັບຊົມນຳກັນເດີທ່ານຜູ້ຊົມເດີ. ອັນນີ້ບັນຍາກາດທີ່ວ່າຕອນທ່ຽງພີ່ນ້ອງ. ຕອນນີ້ໄລຍະນີ້ຄົນຍັງບໍ່ທັນມາເນາະພີ່ນ້ອງ, ເພາະວ່າບ່າວທິດມາກ່ອນ. ບໍ່ຮູ້ວ່າຢູ່ວັດນີ້ມີບັນຍາກາດງານຟ້ອນງານຫຍັງບໍ່ພີ່ນ້ອງ, ປະເພນີຕ່າງໆເນາະ. ດຽວຊິສອບຖາມອາຍາເພິ່ນເບິ່ງ, ອາຍາເພິ່ນຍ່າງມາ. ມີບໍ່? ສະບາຍດີອາຍາ. ຢູ່ວັດບ້ານນີ້ນີ້ມີບົດຟ້ອນຫຍັງບໍ່? ຮະ? ມີບົດຟ້ອນບໍ່? ມີເນາະ. ປະມານຈັກໂມງອາຍາ? ໃກ້ຊິເລີ່ມແລ້ວນີ້. ໃກ້ຊິເລີ່ມແລ້ວເນາະ. ໂອ້ ຖ້າເບິ່ງນ້ອງໆເຂົາເຈົ້າຟ້ອນເລີຍຈັກໜ້ອຍທ່ານຜູ້ຊົມເອີຍ. ງານບຸນບັ້ງໄຟ ປີແລກບໍ່ນີ້? ປີແລກແລ້ວພີ່ນ້ອງເອີຍ. ໂຕເດີ່ນກວ້າງເນາະ, ຖົມເດີ່ນໃໝ່. ຕະກີ້ມັນເປັນຫຼຸບແບບນີ້ເນາະ, ຖົມເອົາໄດ໋ນີ້ທ່ານຜູ້ຊົມເອີຍ. ດຽວຖ້າເບິ່ງຮັບຊົມກັນເດີທ່ານຜູ້ຊົມ. ອັນນີ້ຄືພາບບັນຍາກາດງານບຸນບັ້ງໄຟຢູ່ທາງບ້ານນາກະຫານທ່ານຜູ້ຊົມເອີຍເນາະ. ດຽວບ່າວທິດຊິພາເລາະພາຮັບຊົມບັນຍາກາດງານບຸນຕອນກາງເວັນ, ຕັ້ງແຕ່ຕອນທ່ຽງໆເນາະພີ່ນ້ອງ, 11 ໂມງປາຍຕອນນີ້ເນາະ. ບັນຍາກາດງານບຸນບັ້ງໄຟພີ່ນ້ອງເອີຍ, ປີແລກແຫກໝານເພິ່ນວ່າ. ອັນນີ້ນ້ອງໆເພິ່ນມາແວ່ຊື້ຮ້ານລູກຊີ້ນພີ່ນ້ອງເນາະ. ສາລີເພິ່ນກະເລາະຊື້ນ້ຳກ່ອນພີ່ນ້ອງເພິ່ນວ່າ. ບັນຍາກາດຮ້ອນ ບັນຍາກາດແດດເດີທ່ານຜູ້ຊົມເດີເນາະ. ດຽວພາເລາະພາຊົມນຳກັນທ່ານຜູ້ຊົມ ງານບຸນບັ້ງໄຟ. ຖ້າເບິ່ງບັ້ງໄຟອີກເນາະພີ່ນ້ອງ, ດຽວບ່າວທິດຊິພາຍ່າງເລາະເບິ່ງຈົນຮອບວັດນີ້ແຫຼະ. ຊື້ນ້ຳເນາະ, ນ້ຳຫົວເສືອບໍ່? ນີ້ແມ່ຄ້າ, ແມ່ຄ້າຄົນບ້ານໃດນີ້ແມ່ຄ້ານີ້? ສະຫວັນຈ້າ. ສະຫວັນນະເຂດ. ສະບາຍດີແມ່ຄ້າ. ຂາຍດີຢູ່ບໍ່? ຂາຍດີຢູ່ບໍ່ແມ່ຄ້າ? ຂາຍດີຢູ່ບໍ່? ຂາຍໄດ້ຢູ່. ຂາຍໄດ້ຢູ່ເນາະ. ໄປນຳວົງດົນຕີເນາະ. ໂດຍ. ມ່ວນຕະຫຼອດໄປນຳວົງດົນຕີນີ້. ພີ່ນ້ອງເອີຍ ໄດ້ນ້ຳຂວດໜຶ່ງພີ່ນ້ອງ. ດຽວຊິເລາະເບິ່ງບັນຍາກາດງານບຸນບັ້ງໄຟເດີທ່ານຜູ້ຊົມເດີ. ອັນນີ້ຄືເປັນຕະຫຼາດເນາະພີ່ນ້ອງ, ຕະຫຼາດທີ່ວ່າໄປນຳວົງດົນຕີຫັ້ນແຫຼະທ່ານຜູ້ຊົມເອີຍ. ນີ້ຢູ່ທາງໃນວັດ, ເພິ່ນຕັ້ງຢູ່ໃນວັດເນາະພີ່ນ້ອງ, ກະເປັນຮົ່ມເຢັນດີເດ້ທ່ານຜູ້ຊົມ. ໃຜຢາກມາສັບຜັກບຸ້ງກະມາໄດ້ເດີທ່ານຜູ້ຊົມເດີ. ບັນຍາກາດເນາະພີ່ນ້ອງ, ບັນຍາກາດງານບຸນບັ້ງໄຟກາງເວັນທ່ຽງທ່ານຜູ້ຊົມ. ພໍດີຄົນຍັງບໍ່ທັນມາຫຼາຍພີ່ນ້ອງ, ພໍດີບ່າວທິດຖ່າຍບັນຍາກາດຢູ່ວັດເນາະພີ່ນ້ອງ, ວັດບ້ານນາກະຫານທ່ານຜູ້ຊົມ. ນີ້ຄືບັນຍາກາດ ເພິ່ນຕັ້ງພະພຸດທະຮູບໄວ້ອ້ອມຕົ້ນໂພຕົ້ນໄຮ, ຕົ້ນໂພຕົ້ນໄຮບັກໃຫຍ່ທ່ານຜູ້ຊົມ. ສອງຕົ້ນພ້ອມກັນ ຄູ່ກັນເນາະ. ໃຫຍ່ ຈາກປະມານ 300-400 ປີເນາະ ຕົ້ນໃຫຍ່. ບັນຍາກາດງານບຸນຄົນເລີ່ມໜາຂຶ້ນ ເລີ່ມຫຼາຍຂຶ້ນທ່ານຜູ້ຊົມ. ຢູ່ທາງງານບຸນ ບຸນບັ້ງໄຟເນາະ. ຖ້າເບິ່ງຕອນຈູດບັ້ງໄຟອີກເທື່ອໜຶ່ງເດີທ່ານຜູ້ຊົມເດີ ຢູ່ທາງບ້ານນາກະຫານເນາະທ່ານຜູ້ຊົມ. ໄປ ດຽວເລາະງານບຸນນຳກັນທ່ານຜູ້ຊົມເດີ. ສາວບ້ານນາກາງ. ມານັ່ງກິນເຂົ້າກັບບ່າວສາລີທ່ານຜູ້ຊົມ ຢູ່ທາງຮ້ານອາຫານເນາະ. ເຈົ້າເຟືອງ ເອົາເຟືອງເຮັດຊ້າງທ່ານຜູ້ຊົມເອີຍເນາະ. ຊ້າງໂຕບັກໃຫຍ່ເພິ່ນເຮັດ ວ້າ ທ້ອງພີ່ນ້ອງເອີຍ ເຟືອງເຮັດຄັກອີ່ຫຼີເນາະ. ເຟືອງຫຼືຫຍ້າ ຫຍ້າເນາະພີ່ນ້ອງ ຫຍ້າ ຫຍ້າຄາ ຄັກອີ່ຫຼີທ່ານຜູ້ຊົມເອີຍ. ທານບາລະມີ ທານທົ່ວໄປ. ຕອນນີ້ເພິ່ນກຳລັງກະກຽມທ່ານຜູ້ຊົມ ກະກຽມ ກຽມຊິແຫ່ບັ້ງໄຟອ້ອມວັດ ແລ້ວກະໄປບ່ອນສະຖານທີ່ ບ່ອນຈະຈູດບັ້ງໄຟທ່ານຜູ້ຊົມເນາະ. ດຽວລໍຖ້າຮັບຊົມນຳກັນເດີທ່ານຜູ້ຊົມ. ກຳລັງຊິແຫ່ຂະບວນບັ້ງໄຟພີ່ນ້ອງ ຢູ່ທາງບ້ານນາກະຫານພີ່ນ້ອງ ເມືອງພີນ ແຂວງສະຫວັນນະເຂດພີ່ນ້ອງ. ກຳລັງກຽມຂະບວນແຫ່ບັ້ງໄຟ ລໍຕິດຕາມ ລໍຮັບຊົມນຳກັນພີ່ນ້ອງ ວ່າຊິແຫ່ໄປທາງໃດເນາະ. ຕາມປົກກະຕິແລ້ວເພິ່ນນີ້ຕ້ອງແຫ່ອ້ອມວັດຢູ່ປະມານສາມຮອບເນາະພີ່ນ້ອງ ແລ້ວກະໄປຈູດເລີຍບັດນີ້ເນາະພີ່ນ້ອງ. ຖືວ່າເພິ່ນກະຂຶ້ນໄປຖວາຍບັ້ງໄຟຮຽບຮ້ອຍແລ້ວມື້ກີ້ນີ້ເນາະ ແລ້ວບັດນີ້ຈະເລີ່ມແຫ່ຂະບວນອ້ອມວັດສາມຮອບ ແລ້ວຈະໄປຈູດບັ້ງໄຟເລີຍເນາະທ່ານຜູ້ຊົມ. ຖ້າຕິດຕາມຮັບຊົມກັນເດີພີ່ນ້ອງ. ຕອນນີ້ເພິ່ນກຳລັງຈັດແຖວຂະບວນການແຫ່ບັ້ງໄຟພີ່ນ້ອງ ອາຍາເພິ່ນນຳພາ ທາງໝູ່ບ້ານນາກະຫານເນາະທ່ານຜູ້ຊົມ. ແຕ່ລະບ່ອນ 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 ແຕ່ລະບ້ານເນາະ ຈະບໍ່ຄືກັນ ປະເພນີ ບາງບ້ານກະເຮັດແບບໜຶ່ງ ບາງບ້ານກະເຮັດແບບໜຶ່ງພີ່ນ້ອງ. ແຕ່ວ່າຈຸດປະສົງດຽວກະຄືປະເພນີງານບຸນບັ້ງໄຟຄືກັນເນາະທ່ານຜູ້ຊົມ. ເອົາຕາມສະດວກແຕ່ລະບ້ານພີ່ນ້ອງເອີຍ. ໄປ ອັນນີ້ຄືງານບຸນບັ້ງໄຟທາງເມືອງພີນ ບ້ານນາກະຫານພີ່ນ້ອງ. ຖ້າຕິດຕາມຮັບຊົມກັນທ່ານຜູ້ຊົມ. ກຳລັງຈັດຂະບວນການແຫ່ບັ້ງໄຟທ່ານຜູ້ຊົມ. ຕອນນີ້ກຳລັງລຸ້ນນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະທ່ານຜູ້ຊົມ. ບໍ່ວ່າຊິທ່ານຜູ້ຊົມທາງຝັ່ງໄທ ຫຼືຝັ່ງລາວ ທາງທ່ານເຈົ້າເມືອງເພິ່ນ ເພິ່ນກໍມາຮ່ວມເປີດພິທີງານແຫ່ບຸນບັ້ງໄຟພີ່ນ້ອງເອີຍ. ທ່ານເຈົ້າເມືອງ ເລຂາພັກເມືອງ ເມືອງພີນເນາະທ່ານຜູ້ຊົມ ເພິ່ນກໍມາຮ່ວມງານບຸນບັ້ງໄຟ. ລໍລຸ້ນ ລໍຮັບຊົມນຳກັນເດີທ່ານຜູ້ຊົມເດີ. ທ່ານເຈົ້າເມືອງເພິ່ນມາກັບຄະນະຊີ້ນຳຂັ້ນເມືອງພີ່ນ້ອງ ພ້ອມດ້ວຍອຳນາດການປົກຄອງ ຫົວໜ້າກຸ່ມ ທ່ານອາຍາ. ກຳລັງກະກຽມເນາະທ່ານຜູ້ຊົມ. ແບບນີ້ ສ່ຳຊິຫາຍ ເຂົາມັກແລ້ວ. ຊ່ວຍເຊຍ ຊ່ວຍຊົມນຳກັນເດີ ກັນເດີ. ສອງ. ນັ້ນແຫຼະເນາະ ຖືວ່າອັນນີ້ເລີ່ມຈູດແລ້ວບັດນີ້. ໂອ້ຍ ບໍ່ໄປເພິ່ນວ່າ ໂອ້ຍ ມັນບໍ່ໄດ້ ບໍ່ໄປເພິ່ນວ່າ ເດີ. ຂ້ອຍເຫັນບັ້ງໄຟຍັງຕຳກັນຢູ່ຢ່ານີ້ ຄັນລົດຕຳກັນນີ້ໄຄແລ້ວ ເຂົາວ່ານີ້ບັ້ງໄຟຕຳກັນນີ້ບໍ່ແຮງ ເຂົາວ່າ. ໜຶ່ງ ສອງ ສາມ. ຕອນແລງ ຕອນແລງທ່ານຜູ້ຊົມ ວົງດົນຕີເທບພອນໄຊ ທ່ານຜູ້ຊົມເອີຍເນາະ ນີ້ບັນຍາກາດຕອນແລງ.